ບາຍດີ, ນ້ອງມີຊື່ວ່າ ທ້າວ ພູສະຫວັນ ສິງຫາວົງ ເປັນນັກສຶກສາຈາກສາຂາການແພດປີທີ 1. ມື້ນີ້ຈະມາສາທິດກ່ຽວກັບການເຮັດຫັດຖະກຳພັນບາດແຜ. ສະບາຍດີ, ອ້າຍຊື່ຫຍັງນໍ? ຊື່ວ່າ ອາຍຸຈັກປີເດ? 2 ປີ. ສາເຫດທີ່ອ້າຍເຂົ້າມານອນໂຮງໝໍ? ແມ່ນລົງມືກົນ. ນ້ອງຂໍອະນຸຍາດເບິ່ງບາດແຜອ້າຍເດີ. ນ້ອງຂໍເວລາບຶດໜຶ່ງເດີ, ນ້ອງຈະມາລ້າງມື ແລະ ກຽມອຸປະກອນ. ຂັ້ນຕອນຕໍ່ໄປ, ລ້າງມືດ້ວຍແອລກໍຮໍ. ຫຼັງຈາກລ້າງມືແລ້ວ ຈະມາໃສ່ຖົງມື, ເຊິ່ງຖົງມືນີ້ເປັນຖົງມືສະອາດ. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາບອກຈຸດປະສົງແກ່ຄົນເຈັບ ກ່ອນຈະເຮັດຫັດຖະກຳພັນບາດແຜ. ກ່ອນທີ່ນ້ອງຈະມາພັນບາດແຜໃຫ້ອ້າຍ, ຈະມາບອກຈຸດປະສົງທີ່ນ້ອງຈະມາພັນບາດແຜກ່ອນ. ໜຶ່ງ ເພື່ອປ້ອງກັນບໍ່ໃຫ້ພະຍາດພາຍນອກເຂົ້າມາແຊກຊຶມໃນບາດແຜຂອງອ້າຍ. ສອງ ຫ້າມເລືອດອອກຈາກປາກບາດແຜ. ສາມ ປ້ອງກັນອາການສົນທີ່ຈະເກີດຂຶ້ນໃນພາຍຫຼັງ. ນ້ອງຈະມາເລີ່ມພັນບາດແຜໃຫ້ອ້າຍເລີຍເດີ. ຂໍອະນຸຍາດເດີ. ຖ້າຫາກວ່າພັນບາດແຜແລ້ວ ແໜ້ນດີແລ້ວ ສາມາດຕັດບັ້ງອອກໄດ້, ແຕ່ໃນທີ່ນີ້ນ້ອງຈະມາສາທິດການພັນຈົນເບິດເລີຍ. ຫຼັງຈາກເຮັດຫັດຖະກຳພັນບາດແຜແລ້ວ ເຮົາຈະມາປະເມີນຄົນເຈັບ. ບາດແຜທີ່ນ້ອງພັນໃຫ້ແໜ້ນໂພດ ຫຼື ຫຼວມໂພດບໍ່? ບໍ່ແໜ້ນ ພໍດີ. ສອງ ແມ່ນເຮົາຈະມາຖາມຄົນເຈັບວ່າ ອ້າຍ ອ້າຍຕີງນິ້ວໄດ້ຢູ່ບໍ່? ໄດ້. ຖ້າວ່າຄົນເຈັບຕີງນິ້ວໄດ້ ເຮົາຈະມາສັງເກດອີກຢ່າງໜຶ່ງກໍຄື ເບິ່ງວ່າເລືອດ ຂອງຄົນເຈັບໄຫຼບໍ່, ປາຍມືມີອາການກຳແຫຼບໍ່. ຖ້າວ່າບໍ່ມີ ກໍຄືຈົບການເຮັດຫັດຖະການພັນບາດແຜແລ້ວ.